ອັນນີ້ຕາກໍບໍ່ຮູ້ປະຫວັດຄັກແນ່ເດ້. ໜ້າຈະເປັນຕົ້ນໄມ້ແມ່ນຫວາ? ໂອ້ ຕົ້ນໄມ້ໃຫຍ່ທີ່ສະຫຼັກພະບາດໂພນສັນ. ອັນນີ້ກໍເປັນສັນຍະລັກໜຶ່ງຂອງແຂວງບໍລິຄຳໄຊເລີຍ ວັດພະບາດໂພນສັນນະທຸກຄົນ. ວ້າ ຕົ້ນໄມ້ບັກໃຫຍ່ ໜ້າຈະປະມານສາມສີ່ຄົນອ້ອມພຸ້ນນະ. ແມ່ນຕົ້ນໄມ້ແທ້ຫວາ? ກົກໄມ້ແທ້ທຸກຄົນ ນີ້ເປັນເນື້ອໄມ້ຢູ່. ກົກບັກໃຫຍ່. ວ້າ ບໍ່ເຄີຍເຫັນກົກໄມ້ໃຫຍ່ປານນີ້. ເນາະທຸກຄົນ ເພິ່ນແກະສະຫຼັກເລີຍ ແກະສະຫຼັກເລີຍ ບໍ່ແມ່ນແຕ້ມເອົານີ້ ແກະສະຫຼັກແລ້ວກໍທາສີໃສ່. ພະທາດພະບາດໂພນສັນ.